ຢູ່. ສະບາຍດີເດີສາວ. ນ້ອງ ນີ້ເນາະ. ອ້າຍໃຜນີ້? ຢູ່ໃດນີ້? ນ້ອງໄພ້ບໍ່? ນ້ອງໄພ້ບໍ່? ຈັກແຫຼະ. ຄືບໍ່ເອົາໄວ້ໝ່ອງດຽວກັນເນາະ? ສາຍໄຟເນາະ. ບໍ່ ຄືບໍ່ເອົາໄວ້ໝ່ອງດຽວກັນເນາະ? ເປັນຕາເບິ່ງກໍເປັນຕາແຊບຢູ່ດອກ ສີສັນເນາະ. ເປັນຕາແຊບຢູ່ດອກ. ແຊບຈັກບໍ່ ກິນລອງເບິ່ງ. ນີ້ ດຽວຊິລອງເບິ່ງ. ເຮີ້ຍ ໄດ້ຫຍັງແດ່ອ້າຍ? ໄກ່ ໄກ່ບໍ່? ໂດຍ. ໃຫ້ເອົາແນວເຢັນມາໃຫ້. ເອົາແນວເຢັນມາ. ເອີ້ນຂອງອາຈານ ເອີ້ນໄປບອກເພິ່ນເດີ. ອາຈານຝາກໃຫ້ ອາຈານຝາກຊື້ ດຽວຈັ່ງ ໂດຍ ອັນນັ້ນເນາະ. ໂດຍ ສະບາຍດີເດີເນາະ ທາງວັດຈັນ ພີ່ນ້ອງ. ງາມແທ້. ໂອ້ ມັນບໍ່ງາມລະວ່າ ສຳລັບຂ້ອຍນະຂີ້ຫຼາຍ. ແຕ່ງ ເປັນມ່ວນ. ໂອເຄຊະເນາະພີ່ນ້ອງເອີຍ. ບໍ່ທັນເລີ່ມບໍ່ນີ້? ເພິ່ນວ່າ 8 ໂມງ 9 ໂມງວ່າ. ຈັກໂມງນະ? ເອົາ ໃສເດ້ບາດນີ້ເນາະພີ່ນ້ອງເອີຍ ຄືງຽບສະໝອຍຢູ່ເດ້ນີ້ເນາະ. ຄືບໍ່ມີໃຜມາຈັກຄົນລະບາດນີ້. ມື້ນີ້ກໍຖືວ່າເປັນມື້ເລີກງາມຍາມດີເນາະ ພີ່ນ້ອງເອີຍ ຂຶ້ນເຮືອນໃໝ່ນ້ອງລຽງເພິ່ນເນາະ ພີ່ນ້ອງເອີຍ. ແຕ່ວ່າຄືວ່າງຽບແທ້ເນາະບາດນີ້ເນາະ ພີ່ນ້ອງເອີຍ ບໍ່ເຫັນຈັກຄົນຢູ່ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ໂອ້ ຜູ້ທາງຊ່າງແຫຼ້ກຳລັງມາເນາະ. ໂອ້ ພີ່ນ້ອງເອີຍ ທີມງານຊ່າງເນາະ ກຳລັງພາກັນມາ ພີ່ນ້ອງເອີຍ. ມາຄົບເຈັດຄົນເລີຍບໍ່? ມາຄົບເຈັດຄົນເລີຍບໍ່ອ້າຍ? ອ່ະ ສະບາຍດີເດີ. ລືມເລີຍເນາະ. ໃສ ໂຕບໍ່ໄດ້ເຈາະລັອກ. ລືມຜົນງານນັ້ນ ອັນນ່າ ຟ້າວເບີກເງິນ ໄປດ່ວນເລີຍ. ພີ່ນ້ອງເອີຍ ຫ້ອງນອນນີ້ ຫ້ອງນອນ. ໃສ ຂຶ້ນມາເບິ່ງກ່ອນພີ່ນ້ອງເອີຍ. ປູເສື່ອນ້ຳມັນເນາະ. ນີ້ ລືມ ສ້າງຈານ ຢ່າລືມຄັກລືມແນ່ ເບິດສອງເດີ ນັ້ນ. ໂອ້ຍ ເອົາມາແລ້ວ ເອົາມາແລ້ວບໍ່ ຈໍນະ? ໂອ້ຍ ລືມໃຫ້ຊ່າງແຫຼ້ມາແລ້ວ ສາຍໄຟເນາະ. ສາຍໄຟມາແຕ່ຊຽງດຽວ. ເຈົ້າມາແລ້ວ ຊື້ເອົາກໍໄດ້ມັ້ງ ມັນບໍ່ປານໃດດອກ ເພາະວ່າມັນຮອດເຮືອນອັນນີ້ແຫຼະເນາະ ຮອດເຮືອນນີ້ແຫຼະ ຄັນ ມາຮອດເຮືອນຊະບໍ່ມີ. ແມ່ນ ສາຍໄຟຊ່າງແຫຼ້ ລາວຖືມາຢູ່ວ່າ ບໍ່ ລາວອັນ ເຖິງຢູ່ບໍ່ສາຍໄຟລາວ? ນີ້ລາວຖືມາຢູ່ ເຮືອນກໍມີນະ ນີ້ລາວຖືມາຢູ່ນະ. ເຖິງໄດ້ເບິ່ງຕໍ່. ລາວຖືມາ ຮອດເຮືອນຊະບໍ່ມີນະ ຂອງອັນໃດດີນະ. ໃສ່ຮອດເຮືອນກໍມີນີ້ ເພິ່ນບໍ່ຮອດນີ້. ໂອ້ ນ້ຳອີ່ຫຍັງຢູ່ຫ້ອງນີ້ເນາະ. ກອງເຄັ່ງຢູ່ພີ່ນ້ອງ. ຮອດໃສ ຊິຮອດໃສ ໄປ ພໍເລີຍເບິ່ງແຕ່ໄຟນະ. ມາຈັກຄົນ? ຄົບບໍ່? ລາວວ່າບໍ່ຄົບບໍ່ໄດ້ເດ້. ຈັກໜ້ອຍ ໂອ້ຍ ໝູ່ໄດ້ ເຮົາຄືບໍ່ໄດ້. ດຽວເລື່ອງຊິມອບໂບນັດໃຫ້ທຸກຄົນ. ໂອ້ ຄັກແລ້ວເນາະ. ໂອ້ ກຳລັງມາພີ່ນ້ອງເອີຍ. ອໍ ກຳລັງຕຽມເຄື່ອງຂອງມາເນາະ. ວ່າໄລ່ມາບໍ່ເຫັນໃຜ ງຽບສະໝອຍຢູ່ເນາະ. ເດ້ ຄົນກຳລັງເລີ່ມມາປະມານ 8 ໂມງພຸ້ນໃດ໋. ເຮີ້ຍ ຄົນກຳລັງເລີ່ມມາ ເຮັດແລ້ວບໍ່ກັບເຂົ້ານະ? ເອົາເຂົ້າມາຢາຍໄວ້ບໍ່? ລາບ ລາບ. ເພິ່ນ ອັນນ້ຳນີ້ມັນຄືບໍ່ເອົາລົງໄປຢາຍມ້ຽນຢູ່ລຸ່ມພຸ້ນ. ເພິ່ນຄື ເອົາໄວ້ໃສ່ໂຕະໜຶ່ງໂຕະໜຶ່ງ. ໃສຈະທາງນ້ອງລຽງໄດ້ຫາໄປໃສ? ລຽງນ້ອງຫຍັງເພິ່ນນັ້ນ ນ້ອງລຽງ ເອີຍ ແຕ່ງໂຕຢູ່. ນ້ອງລຽງແຕ່ງໂຕຢູ່ບໍ່? ລູກສາວເດ້ ຢູ່ເຮືອນ. ຍັງ 55 ຊານ. ຢາຍແນວນີ້ເລີຍບໍ່? ບັດ ເຂົ້າບໍ່ອັນນີ້ນະ? ເຂົ້າ. ເຂົ້າຄືບໍ່ເອົາໄວ້ແຕ່ໝ່ອງດຽວໂລດ? ບັດເພິ່ນກິນ ບັດເພິ່ນກິນ ເຮົາກໍຈັ່ງເອົາວາງໃຫ້ເພິ່ນກໍໄດ້. ເອົາວາງກໍໄດ້ເຂົ້າ. ບັດເພິ່ນກິນຈັ່ງເອົາມາຢາຍໃຫ້ເພິ່ນນີ້. ຈັກໜ້ອຍເພິ່ນຊິແກະໄປໄດ້ເລີຍ. ມີແຕ່ເຈົ້າເອົາໄວ້ ເອົາໄວ້ໝ່ອງຈຸດດຽວກໍໄດ້. ບັດເວລາບັດເຂົາເຈົ້າກິນແລ້ວມາ ເຈົ້າກໍເອົາວາງໃຫ້ ເອົາໄປໃຫ້ເພິ່ນ. ສາວຊ່ວງ ສາວຊ່ວງບໍ່ ຊື່ລາວ ເຊິ່ງ. ສາວເຊິ່ງນີ້ເອົາໄວ້ນີ້ ສາວເຊິ່ງ ສາວເຊິ່ງ. ເອົາປະໄວ້ນີ້ໂລດ. ເອົາວາງໄວ້ນີ້ກໍໄດ້. ອັນຈັກໜ້ອຍເຈົ້າຊິໄປຂົນເຂົ້າມາອີກນະ. ເຈົ້າຊິໄປເອົາເຂົ້າມາອີກບໍ່? ໂດຍ. ເອົາໄວ້ນີ້ ເອົາໄວ້ນີ້ໂລດມາ. ອັນນີ້ ເອົາລົງໄວ້ ເອົາໄວ້. ສາວເຊິ່ງ. ສາວເຊິ່ງ ສາວເຊິ່ງ. ບໍ່ໃຫ້ລາວເອົາໄວ້ນີ້ ລາວເອົາເກັບຄືນ. ໄປຂົນມາມ້ຽນໂລດ ເອົາມາໄວ້ໝ່ອງດຽວນີ້. ໂອ້ ບັດເວລາແຂກ ຊ່າງມີແຕ່ງ ຜູ້ແຕ່ງໂຕຫຼໍ່ໆເນາະມື້ນີ້ເນາະ. ສະບາຍດີ ສະບາຍດີ ສະບາຍດີ. ຊ່າງ ຊື່ຈັ່ງໃດພຸ້ນນີ້ ລືມຊື່ລາວ ຈຳບໍ່ໄດ້ເດ້. ອັນນ່າ ອັນຮູ້ຈັກແຕ່ຜູ້ທາງຫຼັງ. ໂອ້ ຜູ້ອັນ ນີ້ນະ ຊື່ ຊື່ແພງ ຊື່ແພງ ຊ່າງແພງເພິ່ນ ຊ່າງແພງ. ມາຄົບເລີຍພີ່ນ້ອງ ນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດ ແປດຄົນພຸ້ນຕິ. ແມ່ນ ເຈັດ ເຈັດຄົນ. ຄັນແປດເພີ່ມຂ້ອຍກໍໄດ້ ຄັນວ່າຄືໄດ້ຍິນວ່າມີໂບນົງໂບນັດ ເພີ່ມຊ່າງໄລ່ເຂົ້າໄປບໍ່? ໂອ້ ເພີ່ມຊ່າງໄລ່ເຂົ້າກໍໄດ້. ຮອດໃສເດ້ ສາຍໄຟເພິ່ນ ຈັ່ງວ່າ ຮອດນີ້ບໍ່? ບໍ່ ຊື້ເຮັດສ່ວນຍາວມາຕໍ່ເລີຍກໍໄດ້ຢູ່ ມັນກໍບໍ່ແພງປານໃດນະ ແມັດລະເທົ່າໃດ? ໄປຊື້ມາເພີ່ມໂລດສາຍໄຟນະ. ບໍ່ເຖິງດອກ. ໂອ້ ອັນແຟນສຸກີວ່ານີ້. ແມ່ນບໍ່? ແຟນນ້ອງສຸກີບໍ່? ໂອ້ ບໍ່ຮອດ ບໍ່ຮອດ ປະໂລດ. ໃຜນີ້ນະ? ໃຜນີ້ນະ? ບໍ່ ນ້ອງໄພ້ບໍ່? ນ້ອງ ນ້ອງໄພ້ ນ້ອງໄພ້ບໍ່? ໂດຍ. ສຸກີໄປໃສ ສຸກີນະ? ຜູ້ສາວໂຮງງານ. ເອົ້າ ຜູ້ສາວ ຜູ້ສາວສຸກີບໍ່? ໂດຍ. ສະບາຍດີເດີສາວ. ນ້ອງ ນີ້ເນາະ ອ້າຍ ໃຜນີ້? ຢູ່ໃດນີ້ ນ້ອງໄພ້ບໍ່? ນ້ອງໄພ້ບໍ່? ຈັກແຫຼະ ຄືບໍ່ເອົາໄວ້ໝ່ອງດຽວກັນເນາະ? ສາຍໄຟເນາະ. ບໍ່ ຄືບໍ່ເອົາໄວ້ໝ່ອງດຽວກັນເນາະ? ລົງນ້ຳເນາະ. ມັນລື່ນ. ລົງນ້ຳ. ບໍ່ ເອົາ ເອົາໄປກອງໄວ້ໝ່ອງດຽວກໍໄດ້. ນີ້ບັດເຂົາເຈົ້າແຂກມາແລ້ວຈັ່ງ ອັນນັ້ນເຈົ້າກໍເອົາໄປໃຫ້ເພິ່ນກິນຫັ້ນນະ. ບໍ່ຕ້ອງຍ້າຍ ບໍ່ຕ້ອງຍ້າຍໄປທຸກທີ່ນະ ເອົາປະໄວ້ໝ່ອງດຽວນີ້. ເວລາອັນເພິ່ນມາແລ້ວກໍເອົາມາວາງໃຫ້ເພິ່ນ. ລຽງງາມໆ ລຽງງາມໆ. ຊິໜ້ອຍໄດ້ຜົວຂີ້ຮ້າຍເດ້. ພວກເຮົາຈະອາຍບໍ່ຫຼາຍເນາະ. ອາຍແລ້ວ ລາວບໍ່ເຄີຍເຂົ້າກ້ອງເນາະ. ປ່ຽນກັບເຂົາ. ເຈົ້າມາຢູ່ນີ້ເຈົ້າໄດ້ເຂົ້າເບິດມື້ແລ້ວມື້ນີ້ນະ. ໄດ້ບໍ່? ຢູ່ບ້ານໃດຊາວ? ມັນຊິຕຳເພິ່ນອີກ ເນາະ. ຮະ? ຢູ່ບ້ານໃດເຈົ້ານະ? ຮະ? ແລນ ບ້ານວິໄລ. ແລນວິໄລ. ແລນ ແລນວິໄລ. ຢູ່ຊາຍແດນບໍ່? ຢູ່ຊາຍແດນວິໄລນະ. ເສັ້ນທີ່ລຸງງວດອັນນັ້ນ ບ້ານແລນວິໄລ. ເຂົາຊິເອົາອັນນັ້ນສາຍໄປນະ ທາງເມືອງນອງພີ້ບໍ່? ໂອ້ ເຮືອນກິນກັບເຮືອນອັນ ເຮືອນເຈດີ ສາຍຕໍ່ ຕໍ່ເອົາ ຕໍ່ເອົາ. ໂອເຄ ໂອເຄ ເອົາ ຄັນມີກໍເອົາມາກ່ອນກໍໄດ້. ໂອ້ ນ້ຳບໍ່ລົງເລີຍບໍ່ຈະຫຼັບ ນະ? ນ້ຳກໍເອົາລົງມາຢາຍແລ້ວແຫຼະ. ນ້ຳກໍເອົາຢາຍໄວ້ໂຕະ ໂຕະລະຂວດລະຂວດໂລດແຫຼະ. ນີ້ ເອົາຢາຍໄວ້. ມີແຕ່ ເຈົ້າກໍເອົາຢາຍມາພີ້ແຫຼະນີ້. ໂອ້ໂຫຍ ສາວເຊິ່ງເອີຍ ເຈົ້າກໍຈະ ເຊິ່ງ ເຊິ່ງບໍ່? ເຊິ່ງບໍ່? ເຈົ້າເຊິ່ງເນາະວ່າ ເຊິ່ງ ເຊິ່ງເດ້ ເຊິ່ງ. ໂອ້ ໂທລະສັບໜີບແອວເລີຍເນາະ. ຂອງແທ້ເດ້ ຂອງແທ້ ບໍ່ໄຫຼນະ ເອົາທຸກທີ ເອົ້າ ກັນເຈົ້ານິ້ມແອວນີ້ເນາະ ໃຫ້ຂ້ອຍວ່າໄດ້ຊະ ບ່າວສຸກີເປັນໄປເຝົ້າໂຮງງານໃຫ້ແຟນເພິ່ນມາອັນນີ້ ມາຊ່ອຍ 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 ເນາະ ຄັ້ງແລກເດ້ນີ້ເພິ່ນເປີດໂຕ ເປີດໂຕ ຈັກລະເປີດໄດ້ຍັງ ເປີດຂຶ້ນບ້ານ ເນາະ ໃໝ່ນ້ອງລຽງ ໂດຍ ເນາະ ແມ່ນລະ ເຫັນລຸງເຮີມເວົ້າຢູ່ ໂອ້ ເພິ່ນຢາກອາຍໜ້ອຍໜຶ່ງ ໂດຍ ເນາະ ຖາມຊື່ລາວກໍຍັງບໍ່ບອກ ໝໍ້ຢູ່ຕິ ເປັນໝໍ້ຢູ່ ຢ່າແຫຼະເນາະ ເຫັນໜ້າລາວແຫຼະ ໂດຍ ໄດ້ແຫຼະຕິ ອັນນັ້ນເນາະ ໃຜເອົາອີ່ຫຍັງມານີ້ ບໍ່ຕ້ອງເອົາມາເດີ ຂີ້ເຫຍື້ອ ລອບໜ້າເດີ ຜົມ ມັນຫຼາຍຄົນ ອັນນັ້ນ ມັນອັນນັ້ນຕິເນາະ ຈັກໜ້ອຍກິນເສັ້ນຜົມນີ້ ມີເສັ້ນຜົມນີ້ ໂອ້ ອັນນັ້ນແຫຼະ ແຂະເລີຍ ໃສ່ເຂົ້າ ເພິ່ນຄືຈົກໄວ້ໃນນີ້ເລີຍເນາະ ຢ້ານບໍ່ທັນບໍ່ ແມ່ນ ກະແນມຄົນ ຄົນໜ້ອຍກະບໍ່ທັນຢູ່ດອກ ເປັນຫຍັງດອກ ຄືບັດນີ້ ມາ ບັດນີ້ມີແຕ່ໃຫ້ບ່າວໄລມາເປັນມືກ້ອງໃຫ້ກ່ອນຈ້ະ ໂດຍ ໂດຍ ດຽວຊິມອບເງິນຄ່າສ້າງ ໂດຍ ແຕ່ວ່າ ໂອ້ຍ ຢ່າງແຮງເນາະ ເອົາດີເຈົ້າພາບ ໂອ້ຍ ພະລາດລົງຫັ້ນ ໂອ້ຍ ຄ່ອຍແຫຼະ ພ້າວຂຶ້ນຕັ້ງ ຂຶ້ນຕັ້ງ ນ້ອຍຂຶ້ນບ້ານໃໝ່ແລ້ວ ໂອ້ຍ ເອົາມາ ພໍແລ້ວ ມັນເຕັມໂຕະແລ້ວກະຢ່າ ເອົາ ມີແຕ່ເອົາ ເອົານ້ຳຫວານ ແມ່ນ ເອົານ້ຳຫວານໄປວາງຢ່າງລະຂວດລະຂວດຢູ່ຫັ້ນ ເອົາເປັບຊີ ເປັບຊີ ສະບາຍດີປະລຸງ ໂດຍ ສະບາຍດີ ແຕ່ເອົານ້ຳເປັບຊີໄປວາງໄວ້ ບັດມັນຂາດມັນຫຍັງແລ້ວກະເອົາລົງໄປໃຫ້ເຂົາເຈົ້າກິນອີກ ນ້ຳໃນ ຕຶງໆ ໂອ້ ຍ່າງຕຶງຕັ້ງ ຕຶງຕັ້ງເດ້ ເນາະ ໄປ ໄປ ເຈົ້າໜີບໍ່ພົ້ນດອກມື້ນີ້ນະສາວເອີຍ ຈະໄດ້ເຂົ້າກ້ອງໝົດມື້ແລ້ວມື້ນີ້ນະ ເປັບຊີປ໋ອງໜຶ່ງ ເປັບຊີ ຫຼືວ່ານ້ຳແດງ ນ້ຳຫຍັງກະໄດ້ ເອົາສັບກັນກະໄດ້ ນັ້ນນະ ເອົາ ໂຕະມັນບໍ່ໄດ້ມີຫຼາຍໂຕະ ໂຕະມັນນ້ຳ ໂຕະມັນນ້ຳກໍ ເບິດແລ້ວ ເຮົາກໍສັ່ງເພີ່ມໃໝ່ກໍໄດ້ ຄັນມັນເຫຼືອນະ ວາງໃສ່ ນ້ຳຂຽວ ນ້ຳແດງ ແມ່ນ ສະຫຼັບກັນກໍໄດ້ ສະຫຼັບກັນກໍໄດ້ ໃຫ້ເຂົາເຈົ້າເລືອກກິນເດ້ ໂຕະໜຶ່ງເອົາຈັກສາມກໍໄດ້ ເອົາສາມຢ່າງກໍໄດ້ ມາວາງໄວ້ ວາງໄວ້ ແລ້ວເຂົາເຈົ້າກໍເລືອກກິນເອງດອກ ເຂົາເຈົ້າຢາກກິນນ້ຳຫຍັງ ລະຫວ່າງນ້ຳອັນນີ້ກັບນ້ຳອັນນັ້ນ ເຈົ້າກິນນ້ຳຫຍັງ? ເປັບຊີຂ້ອຍ ໂອ້ ຄືກັນ ເປັບຊີໄປແລ້ວຂ້ອຍ ມັນຊ້າດີ ອັນນີ້ເອົາໃສ່ນີ້ລະ ໃສ່ແບບນີ້ ແລ້ວເອົາສີແດງມາໃສ່ອີກອັນໜຶ່ງນີ້ ເອົາໄປສັບກັນ ມີບໍ່ສີແດງ? ເຈົ້າ ຄືວ່າມີຢູ່ວ່າສີແດງນະ ເຈົ້າຄືບໍ່ສອດຂຶ້ນເທິງພຸ້ນ ຈັກໜ້ອຍເຂົາກິນນ້ຳໄອ້ເຫ່ຍໃສ່ ນີ້ສີແດງນີ້ ເອົາໃສ່ ໃສ່ ນີ້ເອົາມາໃສ່ນີ້ອັນໜຶ່ງ ໃສ່ຄຳຕຸກ ໃສ່ສາມໂລດ ທີ່ເຫຼືອເຮົາກໍເກັບມ້ຽນກ່ອນ ແມ່ນ ອັນຜູ້ມາຕາມຫຼັງ ໃສ່ໃຫ້ມັນຄົບສີໂລດ ໃຫ້ມັນຄົບສີ ເກັບມ້ຽນໄປແລ້ວ ຄົນມາຕາມຫຼັງເພິ່ນກໍຊິກິນນຳ ກິນອີກນະ ເນາະ ພວກຈອກພວກຫຍັງກໍນີ້ ພວກຈອກບັດນີ້ກໍນັບຄົນກໍໄດ້ ບັດເຂົາເຈົ້າມາ ບັດຈັ່ງເອົາຍ້າຍໃສ່ ເອົາສວມໄວ້ກໍໄດ້ຈັກສາມສີ່ອັນ ສາມສີ່ອັນກໍໄດ້ຢູ່ນີ້ ນ້ຳກ້ອນ ຈອກ ຕາມມາຕາມຫຼັງດອກ ນ້ຳກ້ອນ ເຈາະໝູທີ່ຕວດລຳ ໃສ່ເປີດລະ ໂອ້ຍ ລະມັນລະ ລະ ລະ ເອົາ ຕາຍແລ້ວ ຍັງບໍ່ໄດ້ເປີດດອກວ່າ ນີ້ມັນຕໍ່ ເປີດແລ້ວວ່າ ສະວິດສະວັກນະ ມັນແຕກ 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 ບອກແລ້ວໄຟດັບ ມັນແຕກ ມັນແຕກ ເປີດເລີຍ ເປີດເລີຍ ນັ້ນໆໆໆ ມັນແຕກ ແຕກໃໝ່ ປິວເອີຍ ສວມໄວ້ໃນນີ້ກໍໄດ້ ຢ່າມັນຫຼຸດບໍ່ ມີເຫັນ ສະບາຍ ມີເຫັນ ເອົາແມ່ ໜຶ່ງວ່າບໍ່ ນັ້ນເຫັນ ນີ້ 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 ເດ້ ໂຕນີ້ເດ້ ຄົບແລ້ວບໍ່? ໄຟ ເອົານ້ຳ ເອົານ້ຳສີແດງເດ້ໃສ່ ເບິດແລ້ວບໍ່? ພຸ້ນບໍ່ຈັກ ໄຟມາແລ້ວ ຮະ ມາແລ້ວບໍ່? ນີ້ໄຟມາແລ້ວ ຢ້ານອັນນັ້ນຊຸມເຈົ້ານັ້ນ ຈັກເທົ່ານັ້ນແຫຼະ ຂອງຊຸມເຈົ້າແຫຼະຕາຍ ນີ້ຢ້ານເຮົາເຈົ້ານະ ເຮົາມັນເພແລ້ວ ມັນກະຈີດແລ້ວ ເບິ່ງດູ ມັນຮຸ່ງຢູ່ໄຟນະ ໄຟມັນຮຸ່ງຢູ່ ມັນມັດຢູ່ນີ້ເລີຍ ເຫັນ ໄຟ ເຫັນ ມັນບີບຢູ່ນີ້ ໂອ້ ໄຟ ໄຟບໍ່ເຖິງມັງ ໄຟຕໍ່ຫຼາຍຊ່ວງໂພດເດ້ ມັນບໍ່ແມ່ນເສັ້ນດຽວ ໄປສຽບປັກຢູ່ພຸ້ນນະ ລອງເບິ່ງນະ ອັນນ່າ ຊຸມເຈົ້ານະ ຄັນວ່າ ອັນນ່າ ມັນເປັນຢູ່ນີ້ ໄຟ ຕໍ່ຫຼາຍຊ່ວງໂພດ ບໍ່ ເຮົາຕໍ່ ມັນຈະອັນນັ້ນ ໄຟມັນຕໍ່ຫຼາຍຂັ້ນຕອນເດ້ ແມ່ນ ມັນກໍບໍ່ພໍ ໄຟມັນບໍ່ເຖິງມັນ ໃຊ່ ໂອ້ ເພິ່ນໜຶ້ງເຂົ້າ ເພິ່ນໜຶ້ງຢູ່ພຸ້ນເນາະ ແມ່ນ ເພິ່ນບໍ່ໄດ້ຂຶ້ນມາໜຶ້ງຢູ່ພີ້ ແຕ່ງຢູ່ຄົວກິນກໍຢູ່ພຸ້ນເນາະ ເອົາ ດຽວລົງໄປເບິ່ງທາງນັ້ນກ່ອນເດີ ເດີ ພີ່ນ້ອງເອີຍ ລົງໄປເບິ່ງທາງນັ້ນກ່ອນ ເພິ່ນເຮັດຢູ່ເຮັດກິນອີ່ຫຍັງ ພີ່ນ້ອງເອີຍ ໄດ້ບໍ່ອ້າຍ? ໄຟບໍ່ເຖິງບໍ່? ຫັ້ນເດ້ ໄຟບໍ່ເຖິງ. ໃຊ່ ພີ່ນ້ອງເອີຍ ເບິ່ງເນາະ ເພິ່ນໄດ້ຫຍັງກິນນີ້ເນາະ. ໃຊ່ ໄດ້ຫຍັງກິນທາງນີ້? ຈັກແຫຼະ ຈັກແຊບຈັກບໍ່ແຫຼະ ພີ່ນ້ອງໃຫ້ເຮັດກໍເຮັດໄປເລີຍ. ແກງຫຍັງນີ້ເອື້ອຍ? ເສັ້ນລ່ອນ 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 ເອົາ ແກງເສັ້ນລ່ອນ ເປັນຕາ ເບິ່ງກໍເປັນຕາແຊບຢູ່ດອກ ສີສັນເນາະ. ເປັນຕາແຊບຢູ່ດອກ ແຊບຈັກບໍ່ ກິນລອງເບິ່ງ ນີ້ ດຽວຊິລອງເບິ່ງ. ເຮີ້ຍ ໄດ້ຫຍັງແດ່ອ້າຍ? ໄກ່ ໄກ່ບໍ່? ໂດຍ ນັ້ນແຫຼະ ຊິແກງເສັ້ນລ່ອນເນາະ. ເອົາໄກ່ກ່ອນ ເຮີ້ຍ ມາດູເມຍໂທມຈ້າງຫາກັນເຕຽວຄໍແຕ່ຄົນບໍ່ຊີ ແລະ ຊ່ວຍຕາມລະ ເຕຽວຄໍ 5000 ແລະ ຊ່ວຍ ກໍຊື່ເນື້ອຍວດເລີຍ. ອີຫຍັງບັດນີ້? ໄກ່ ງົງເລີຍຂ້ອຍ ຫາໄກ່ ຫາໄກ່ຕົ້ມ ບໍ່ ເຂົາຈະຈ້າງ ໄກ່ຊິເອົາໃສ່ໝໍ້ອັນນີ້ບໍ່? ບໍ່ ໃສ່ຈານ ອໍ ຫາບໍ່ພໍ້ ແມ່ນເພິ່ນເອົາໄປແລ້ວບໍ່? ແຕ່ແລະ ຊ່ວຍ ຊ່ວຍເຮົາກິນ ກິນນຳ ນ້ຳຊ່ວຍ ບ່າວເລີ ອາຫານແປງ ໂອ້ ແຕ່ງໂຕງາມເນາະມື້ນີ້ເນາະ ເຈົ້າພາບນີ້ ໃຫ້ຢືນດີດູ. ໂອ້ ຂີ້ລາຍ ລາຍບໍ່ລາຍ ເອົາ ເມື່ອຍິງດຽວ ຊ່ວຍດຽວ ງາມ ງາມ ງາມ. ຂ້ອຍເຫັນຂ້ອຍຂີ້ລາຍ ຫາຊິຕື່ນບໍ່? ບໍ່ ຂ້ອຍຕື່ນແຕ່ 4 ໂມງພຸ້ນ ຂ້ອຍລ້າງຜັກແລ້ວແລ້ວ. ອັນນ່າ ຕາມ ຊ່ວຍກຳລັງມາອົບ ນ້າສາວບໍ່? ໃຊ່ ນ້າບ່າວໄປໃສຊະ? ນ້າບ່າວເຝົ້າໂຮງງານ. ອ້າວ ປະໃຫ້ນ້າສາວຢູ່ຜູ້ດຽວເນາະ. ແຊງເຕີວຊໍນະ ຄືປະໄວ້ຫັ້ນໂລດນະ ຫຍັງໂຮງງານນະ ຈັກໜ້ອຍລາວກໍມາ. ປ່ອຍໃຫ້ລາວຢູ່ຜູ້ດຽວ ລາວກໍເລີໆເລໆຢູ່ແລ້ວວ່າເນາະ. ລາວຫາຊິມາ ກໍມາມື້ວານນີ້ ບໍ່? ເຈົ້າກໍຫາຊິເຫັນຄັ້ງແລກບໍ່? ຫຼືວ່າເຫັນເລື້ອຍຢູ່ບໍ່? ເຫັນຢູ່ໃນໂທລະສັບ. ເຫັນໃນໂທລະສັບ. ຄົນບ້ານໃດ? ປູນຢູ່ເມືອງຫວຽດ. ຢູ່ເມືອງຫວຽດ. ຄົນຫວຽດບໍ່ນີ້? ບໍ່ ຄົນລາວເຮົານີ້ ແຕ່ຢູ່ແດນວິໄລເດ້. ຢູ່ແດນວິໄລ. ແດນວິໄລເມືອງຫວຽດເດ້. ອ້າວ ຖາມຊ່າງແຫຼວ່າທາງເມືອງນອງ ທາງເມືອງນອງກໍໄປໄດ້ ທາງນີ້ກໍໄປໄດ້. ໄດ້ລະສາວຢູ່ເມືອງຫວຽດບໍ່? ໃຊ້ໄດ້ຫຍັງ ໄອ້ລາບຊີ້ນລາບຫຍັງເຮັດແລ້ວເບິດແລ້ວບໍ່? ບໍ່ຮູ້ຄືກັນ. ບໍ່ຮູ້. ເມນູຫຍັງແດ່ມື້ນີ້ ໄວ້ຍົກຍໍແຂກຄົນ? ຍັງໄມ່ຮູ້ເລີຍ. ຍັງໄມ່ຮູ້ເລີຍ. ບໍ່ຮູ້ຫຍັງດອກເຈົ້າ. ຂ້ອຍບໍ່ຮູ້ດອກ ຂ້ອຍເປັນເດັກນ້ອຍເອງ ເຂົາຜູ້ໃຫຍ່ເຂົາບໍ່ຮູ້. ແມ່ນບໍ່? ມີຫຍັງຫາ ມີຫຍັງຢູ່ນີ້? ເສັ້ນລ່ອນ ເສັ້ນລ່ອນ ຂ້ອຍຢາກເຮັດເສັ້ນລ່ອນ. ແກງເອົາບໍ່? ບໍ່ຮູ້ກັນ. ອ້າວ ມີແຕ່ບໍ່ຮູ້ເນາະ. ເອົາຊະເນາະພີ່ນ້ອງເອີຍ ດຽວ ຖາມຂ້ອຍບໍ່ຮູ້ ດຽວລໍ ຈັກໂມງຂຶ້ນນີ້? 1 ໂມງ. ເອົາດີໆ ຊິໄດ້ 8 ໂມງ 8 ໂມງ 8 ໂມງ 9 ໂມງເນາະ. ໂດຍ. 8 ໂມງ 9 ໂມງ ພີ່ນ້ອງເອີຍ ດຽວລໍຕິດຕາມ ບຸນບ້ານປ່າມາແລ້ວ ຮັບຊົມເບິ່ງເນາະວ່າການຂຶ້ນເຮືອນນ້ອງເພິ່ນຊິຄຶກຄື້ນຫຼືຈັ່ງໃດເນາະ. ແຕ່ວ່າມາມື້ເຊົ້ານີ້ຫາຄົນກໍບໍ່ພໍ້ພີ່ນ້ອງເອີຍ ເຫັນແຕ່ໂຕະແຕ່ຕັ່ງ. ຫາຄົນບໍ່ພໍແລ້ວ ຄົນເຮັດວຽກ. ອັນນັ້ນຈັ່ງວ່າເພິ່ນຢູ່ພີ້ເດ້ ບໍ່ໄດ້ຂຶ້ນໄປເຮັດຄົວຢູ່ຄົວກິນຢູ່ພຸ້ນເນາະ. ຍໍໄປເຮັດແລ້ວລະຍໍໄປພຸ້ນ. ມັນຈຶ່ງສະບາຍ. ມັນບໍ່ສະບາຍຕິ ເຕະສະດຸດແຖວນັ້ນນະ. ໂອ້ຍ ປາກຄາບ. ບ້າ. ໂດຍ. ລົດໃຜເນາະ? ລົດບ່າວບຸນ. ຈອດຢູ່ເທິງຢູ່ເນາະ. ລົດບ່າວບຸນຫຼືລົດບ່າວຈັນ? ລົດບ່າວຈັນ. ລົດບ່າວຈັນຕິບໍ? ລົດບ່າວຈັນ. ບ່າວບຸນຍັງທັນຕື່ນຕິ? ລາວຊື້ນ້ຳກ້ອນມາມັ້ງ. ມີແລ້ວບໍ່ຖັງໃສ່ນ້ຳກ້ອນ? ຍັງບໍ່ມີເລີຍ. ອ້າວ ໃສ່ ໃສ່ບັດ ຖັງແບບໃດ? ຖັງໃຫຍ່ແລ້ວ ລາວຊື້. ນີ້ ມັນນີ້ກໍໄດ້ດອກ. ໂອ້ ເຕັມນີ້ນະ. ກວ່າບໍ່? ສອງຖັງແຫຼະ. ລາວຊື້ມາສອງກະສອບ. ສອງຖັງກະພໍຢູ່. ຈັ່ງຫວະ ລອງເບິ່ງ. ຜູ້ລະຖອຍໄປແລ້ວ. ເອົາລົດບ່າວຈັນເນາະ. ແມ່ນ ໄປໆ. ໂອ້ ເຂົາຊິຖອດໝົດ ບໍ່ງາມ. ໂອ້ ເບິ່ງຜູ້ສາວເຂົາແຕ່ງຕົວ. ໂທ້ ລົງມາແມ່. ເອີຍເນາະ ຕື່ນສວຍແທ້. ຂ້ອຍຜູ້ດຽວ ຂ້ອຍນີ້ຕື່ນເຊົ້າ. ຕື່ນຈັກໂມງ? ຂ້ອຍຕື່ນ 4 ໂມງພຸ້ນ. 4 ໂມງ. ໂດຍ. ແລ້ວຂ້ອຍເຮັດວຽກ ຂ້ອຍຕື່ນແລ້ວຂ້ອຍກໍເຮັດວຽກ ຂ້ອຍຢາກນອນຕໍ່ ແຕ່ແມ່ເຖົ້າປຸກໃຫ້ຂ້ອຍຕື່ນ. ອ້າວ ໄອ້ຍາມວຽກຍາມງານເດ້. ໃຫ້ເອົາແນວເຢັນມາໃຫ້. ເອົາແນວເຢັນມາ. ອັນຂອງອາຈານ ເອີ້ນມາບອກເພິ່ນເດີ. ອາຈານຝາກໃຫ້ຊື້. ອາຈານຝາກຊື້ ດຽວຈັ່ງ ໂດຍ ອັນນັ້ນເນາະ. ໂດຍ ສະບາຍດີເດີເນາະ ທາງວັດຈັນພີ່ນ້ອງ. ງາມແທ້. ໂອ້ ມັນບໍ່ງາມລະບ່າວ ສຳລັບຂ້ອຍນະຂີ້ຫຼາຍ. ເປັນມ່ວນ. ໂອເຄຊະເນາະພີ່ນ້ອງເອີຍ. ບໍ່ທັນເລີ່ມບໍ່ນີ້? ເພິ່ນວ່າ 8 ໂມງ 9 ໂມງວ່າ. ຈັກໂມງນະ? ໂອ້ ອຸດສ່າຕື່ນມາ ປ້າ ຕາວ່າຊິຕິບເນາະ. ຍັງຫາກະ 7 ໂມງປາຍເນາະ. 7 ໂມງປາຍ. ໂອ້ ແນ່ນອນເລີຍບໍ່ຈັກ. 8 ໂມງແລ້ວ. ໂອ້ ປາຍແລ້ວ ມັນຊິແປດ. ເອົາ ຈັກໂມງນະ ເບິ່ງ ກໍແມ່ນເລີຍ 8 ໂມງຍັງເດ້ ເຂົາເອີ້ນເນາະ. ຂ້ອຍກໍບອກ 7 ໂມງປາຍ ແມ່ນ. ໂອເຄ ໂອ້ ໄປໆໆ ພີ່ນ້ອງເອີຍ ພົບເຈີກັນຄລິບໜ້າເດີເນາະ. ສະບາຍດີເດີເນາະ.